ສະບາຍດີ ສະບາຍດີທຸກຄົນເນາະ ສະບາຍດີ. ມື້ນີ້ຈະມາເວົ້າເລື່ອງເອກະສານເນາະ ທີ່ວ່າເງື່ອນໄຂຂອງບໍລິສັດສະຫຍາມຊີເລັກຊັນເນາະ ກໍຄືຂໍ້ຕົກລົງ ແລະ ເງື່ອນໄຂຂອງການທີ່ເຮົາຊື້ແພັກເກັດໂອ້ໂຫສຸດຄຸ້ມຫັ້ນນະທຸກຄົນ ຫຼືວ່າຊື້ຊ່ອງເນາະ ຫຼືວ່າຊື້ຮ້ານໂອ້ໂຫສຸດຄຸ້ມຫັ້ນເນາະ. ສະນັ້ນເຮົາຈະໄດ້ເອກະສານມາສອງສະບັບເນາະ ໜຶ່ງຈະເປັນສະບັບຜູ້ລົງທຶນຊື້ຫຸ້ນ ແລ້ວກໍສະບັບຜູ້ຂາຍຫຸ້ນເນາະ. ອັນນີ້ແມ່ນໜັງສືສັນຍາທີ່ວ່າເຮົາຈະເຊັນຮັບຫຸ້ນຫັ້ນເນາະ. ສະນັ້ນມື້ນີ້ຈິມາອະທິບາຍໃຫ້ລະອຽດເນາະ ແລ້ວໃຫ້ທຸກຄົນຕັ້ງໃຈຟັງ ແລ້ວກໍເອົາໄປໃຊ້ເນາະ ເພາະວ່າຢ້ານວ່າເຊັນເອກະສານຜິດເນາະ. ອັນນີ້ເປັນເອກະສານສຳຄັນ ສະນັ້ນທຸກຄົນຕ້ອງເບິ່ງໃຫ້ລະອຽດເນາະ ເບິ່ງໃຫ້ຖີ່ຖ້ວນເນາະ ໃຫ້ອ່ານໃຫ້ເຂົ້າໃຈເນາະ ໃຫ້ເຂົ້າໃຈກ່ອນຈຶ່ງລົງລາຍເຊັນເນາະ. ຖ້າບໍ່ເຂົ້າໃຈ ມີຄຳຖາມກໍໃຫ້ຖາມຄົນ ຖາມທີ່ປຶກສາ ຫຼືວ່າຖາມແມ່ທີມຕົວເອງໃຫ້ແນ່ໃຈເນາະ. ສະນັ້ນມື້ນີ້ຈະມາອະທິບາຍກ່ຽວກັບສະບັບຜູ້ຂາຍຫຸ້ນເລີຍເນາະ ເພາະວ່າສະບັບນີ້ເຮົາຈະໄດ້ສົ່ງບໍລິສັດຄືນເນາະ. ສະນັ້ນອັນນີ້ຕົກລົງເງື່ອນໄຂຕ່າງໆເນາະ. ສະນັ້ນຜູ້ໃດທີ່ວ່າອ່ານເອກະສານໄປແລ້ວກໍຖືວ່າໂອເຄ, ແຕ່ຖ້າວ່າຜູ້ໃດຍັງບໍ່ອ່ານກໍຂໍໃຫ້ອ່ານ ແລະ ທຳຄວາມເຂົ້າໃຈກັບເພິ່ນເນາະ. ໜຶ່ງເນາະ ໃຫ້ຂຽນຊື່ນາມສະກຸນຕົວເອງ, ໃຫ້ຂຽນເປັນພາສາອັງກິດເດີທຸກຄົນເດີ, ໃຫ້ຂຽນເປັນພາສາອັງກິດເນາະ. ແລ້ວໃສ່ເລກນີ້ນະທຸກຄົນ, ໜຶ່ງ ໃຊ້ພາສປອດກໍໄດ້, ໃຊ້ສຳມະໂນຄົວກໍໄດ້ ຫຼື ໃຊ້ບັດປະຈຳຕົວກໍໄດ້. ໜຶ່ງໃນສາມນັ້ນນະ ເຈົ້າເລືອກເອົາກໍໄດ້ເນາະ, ຈະເອົາບັດປະຈຳຕົວ ຫຼື ສຳມະໂນຄົວ ຫຼື ພາສປອດເນາະ, ໄດ້ແລ້ວແຕ່ເຈົ້າເນາະ, ແລ້ວແຕ່ເຮົາມີເອກະສານເນາະ. ແລ້ວໃຫ້ຂຽນລາວ PDR ໃສ່ນີ້ເນາະ, ໃຫ້ຂຽນຊື່ນາມສະກຸນເນາະ. ຊື່ນາມສະກຸນນີ້ນະ ຖ້າວ່າຜູ້ໃດທີ່ວ່າຍັງຂຽນຂອງຕົວເອງບໍ່ເປັນ ຫຼືວ່າຂຽນທີ່ບໍ່ລະອຽດຫັ້ນນະ ໃຫ້ໄປເບິ່ງຢູ່ປຶ້ມບັນຊີທະນາຄານເນາະ ຂອງຕົວເອງຫັ້ນນະ ທີ່ວ່າເພິ່ນຂຽນເປັນພາສາອັງກິດນັ້ນນະ, ໃຫ້ເອົາໂຕນັ້ນຂຽນຕາມເພິ່ນຫັ້ນເລີຍເນາະ, ໃຫ້ຖືກທຸກໂຕເດີ. ຢ້ຳວ່າໃຫ້ຖືກທຸກໂຕ, ຫ້າມຜິດ. ຖ້າຜິດ ເພິ່ນກໍຈະປິ່ນເອກະສານມາໃຫ້ເຮົາຜິດເນາະ, ເພິ່ນກໍຈະອອກຊື່ຜິດໃຫ້ເຮົາ, ສະນັ້ນບໍ່ຕ້ອງໃຫ້ມັນຜິດເນາະ. ຫຼັງຈາກຂຽນລຽບຮ້ອຍເນາະ, ຊື່ນາມສະກຸນຫຍັງລຽບຮ້ອຍໝົດແລ້ວ, ໃຫ້ເຊັນໃສ່ນີ້ເນາະ, ຂຽນລາຍເຊັນຕົວເອງໃສ່ນີ້, ເຊັນກຳກັບ ເພິ່ນເອີ້ນວ່າເນາະ, ເຊັນກຳກັບທຸກໜ້າເນາະ, ທຸກໜ້າແບບນີ້. ເສັດ ຫຼັງຈາກນັ້ນກໍມາເຊັນກຳກັບໃສ່ນີ້ເນາະ, ແລ້ວເຮົາກໍໄປໜ້າໃໝ່ເນາະ. ຫຼັງຈາກນັ້ນເຮົາກໍອ່ານລະອຽດເຂົ້າໃຈແລ້ວ ກໍເຊັນກຳກັບໃສ່ນີ້ຄືເກົ່າເນາະ. ແລ້ວໜ້າໃດທີ່ວ່າມີບ່ອນໃຫ້ເພິ່ນ ບ່ອນວ່າລົງລາຍຊື່ນີ້ນະເນາະ, ລົງຊື່ນີ້ນະ ໃຫ້ເຮົາເຊັນໃສ່ເທິງນີ້ເນາະ, ບ່ອນຈ້ຳໆນີ້ ແລ້ວຂຽນຊື່ນາມສະກຸນຕົວເອງໃສ່ກ້ອງວົງເລັບນີ້ເນາະ, ໃນວົງເລັບນີ້ຂຽນຊື່ນາມສະກຸນຕົວເອງໃສ່ ແລະ ກໍຂຽນວັນທີເດືອນປີທີ່ວ່າຕົວເອງເຊັນເນາະ. ຫຼັງຈາກນັ້ນເນາະ ມາຮອດໜ້ານີ້ເນາະ ກໍຂຽນຊື່ນາມສະກຸນຕົວເອງຄືເກົ່າ ເຫັນບໍ່? ຂຽນຊື່ນາມສະກຸນຕົວເອງຄືເກົ່າເນາະ. ຫຼັງຈາກນັ້ນກໍອ່ານແລ້ວລຽບຮ້ອຍ ເຂົ້າໃຈແລ້ວ ກໍເຊັນກຳກັບໃສ່ໜ້ານີ້ຄືກັນເນາະ. ໜ້ານີ້ຄືກັນ ອ່ານໃຫ້ຈົບ ແລ້ວກໍເຂົ້າໃຈແລ້ວ ກໍເຊັນກຳກັບໃສ່ນີ້ເນາະ. ໜ້ານີ້ຄືກັນເດີ ເຊັນກຳກັບ. ສະຫຼຸບແລ້ວເຊັນເກືອບທຸກໃບເນາະ, ເຊັນທຸກໃບເລີຍເນາະ, ເຊັນກຳກັບໃສ່ນະ, ເຊັນໃສ່ນີ້ເນາະ. ບໍ່ແມ່ນຂຽນຊື່ໃດ ລົງລາຍເຊັນນີ້ເນາະ, ຂຽນລາຍເຊັນຕົວເອງໃສ່ເນາະ. ແຕ່ວ່າໜ້ານີ້ນະ ພິເສດໜ້ອຍໜຶ່ງເນາະທຸກຄົນ, ພິເສດໜ້ອຍໜຶ່ງກໍຄືວ່າ ຄືນີ້ ຫາກວ່າເຮົາເນາະ ເຈົ້າຂອງຮ້ານນີ້ນະ ເຮົານີ້ນະ ເຈົ້າຂອງທີ່ຊື້ຫຸ້ນນຳເພິ່ນນີ້ນະເນາະ, ຖ້າວ່າເຮົາຫາກເສຍຊີວິດ ຫຼື ແກ່ກຳເນາະ, ເຮົາຈະມອບຫຸ້ນນີ້ໃຫ້ໃຜເນາະ? ໃຫ້ລູກ ກໍຂຽນຊື່ລູກ, ໃຫ້ເມຍ ກໍຂຽນຊື່ເມຍ, ໃຫ້ຫຼານ ກໍຂຽນຊື່ຫຼານ, ໃຫ້ເອື້ອຍ ໃຫ້ອ້າຍ ໃຫ້ໃຜເນາະ, ໃຫ້ຂຽນຊື່ຜູ້ນັ້ນໃສ່ເນາະ, ຜູ້ທີ່ເຮົາຈະມອບໃຫ້ຕໍ່ຫັ້ນເນາະ. ຫຼັງຈາກນັ້ນມີຄວາມກ່ຽວພັນຈັ່ງໃດເນາະ, ຫຼັງຈາກນັ້ນເນາະ ມີຄວາມກ່ຽວພັນຈັ່ງໃດ? ຄືຖ້າວ່າເປັນສາມີ ກໍໃສ່ ຂຽນພາສາອັງກິດໃສ່ husband ເນາະ. ຖ້າເປັນເມຍກໍຂຽນເມຍເປັນພາສາອັງກິດໃສ່, ຖ້າເປັນນ້ອງກໍຂຽນນ້ອງເປັນພາສາອັງກິດໃສ່, ຖ້າເປັນຫຼານກໍຂຽນຫຼານພາສາອັງກິດໃສ່ເນາະ. ຫຼັງຈາກນັ້ນກໍເຊັນກຳກັບໃສ່ນີ້ເນາະ. ຂໍ້ນີ້ນະ ຢ່າລືມເດີ້. ຖ້າວ່າຂຽນພາສາອັງກິດບໍ່ເປັນ ໃຫ້ໄປແປໃນແອັບເນາະ ຫຼືແປໃນ Translate ເນາະ ຫຼືແປໃນ Google ຫຼືທັກຫາສ່ວນຕົວໄດ້ເນາະ, ດຽວຊິແປໃຫ້ເນາະ. ຢູ່ນີ້ເດີ້ ສຳຄັນເດີ້ທຸກຄົນ. ແລ້ວຫຼັງຈາກນັ້ນເຮົາເຊັນເນາະ, ເຊັນລຽບຮ້ອຍເນາະ. ແລ້ວມາໜ້ານີ້ເນາະ, ບາດນີ້ເນາະ ມາໜ້ານີ້ ມາໜ້ານີ້ຄືເກົ່າເນາະ, ໃຫ້ຂຽນຊື່ ນາມສະກຸນ ເລກບັດປະຈຳຕົວ ພາສປອດ ຫຼື ສຳມະໂນຄົວ ແລ້ວກະລາວ PDR ຄືເກົ່າເນາະ. ແລ້ວກໍລົງລາຍເຊັນ ຂຽນຊື່ ນາມສະກຸນເນາະ, ວັນທີ ເດືອນປີທີ່ເຮົາເຊັນເນາະ. ຕົວນີ້ຄືກັນເນາະ, ຂຽນຊື່ ເດືອນປີ ວັນທີເຮົາເຊັນ. ໜ້າໃດທີ່ມີລາຍເຊັນຕົວເອງຢູ່ນີ້ແລ້ວ ບໍ່ຕ້ອງເຊັນໃສ່ນີ້ເດີ້, ບໍ່ຕ້ອງເຊັນໃສ່ນີ້ເພີ່ມ. ຫຼັງຈາກນັ້ນອ່ານຈົບເສັດສິ້ນ ໜ້າສຸດທ້າຍແລ້ວເນາະ, ໃຫ້ລົງລາຍເຊັນ ແລ້ວກໍຂຽນຊື່ນາມສະກຸນຕົວເອງເນາະ, ແລ້ວກໍວັນທີເດືອນປີໃສ່ເນາະ. ແລ້ວໜ້ານີ້ກໍບໍ່ຕ້ອງເຊັນໃສ່ນີ້ເນາະ. ຫຼັງຈາກນັ້ນກໍເປັນອັນວ່າເສັດສິ້ນເນາະ ໃນສະບັບຜູ້ຂາຍຫຸ້ນເນາະ. ສະນັ້ນຜູ້ໃດທີ່ແບບຍັງບໍ່ເຂົ້າໃຈ ເບິ່ງເທື່ອດຽວອາດຈະບໍ່ເຂົ້າໃຈ, ໃຫ້ເບິ່ງກັບຄືນໄປກັບຄືນມາ, ໃຫ້ເບິ່ງຊ້ຳໆ ໃຫ້ເຂົ້າໃຈເນາະ. ຖ້າບໍ່ເຂົ້າໃຈທັກຫາໄດ້ເນາະ, ຈະຂຶ້ນ ID LINE ກັບ Facebook ໃຫ້ເດີ້. ແລະທີ່ສຳຄັນເນາະ, ຫຼັງຈາກເຮົາປະກອບເອກະສານຕົວນີ້ເນາະ ແລ້ວຂຽນລຽບຮ້ອຍແລ້ວ ໃຫ້ກັອບປີ້ສຳມະໂນຄົວ ຫຼືພາສປອດ ຫຼືບັດປະຈຳຕົວຕົວເອງ ໃຫ້ຕິດຂັດມາຕາມທີ່ LINE Support ແຈ້ງໃນກຸ່ມເນາະ. ສະນັ້ນໃຫ້ຕິດຂັດມາພ້ອມ ເພື່ອເຮົາຈະໄດ້ເອົາໄປສົ່ງບໍລິສັດເນາະ. ສະນັ້ນຫວັງວ່າມາຮອດນີ້ທຸກຄົນຈະເຂົ້າໃຈ. ຖ້າບ່ອນໃດບໍ່ເຂົ້າໃຈ ສາມາດສອບຖາມຄືນໄດ້ເນາະ. ດຽວຈະຂຶ້ນ ID LINE ກັບ Facebook ໃຫ້ເດີ້ທຸກຄົນເດີ້. ມີຫຍັງສອບຖາມຄືນໄດ້ເນາະ. ຂອບໃຈຫຼາຍໆທີ່ຮັບຊົມ ແລ້ວກໍຕັ້ງໃຈຟັງເນາະ. ຫວັງວ່າທຸກຄົນຈະເຂົ້າໃຈ. ຖ້າມີຄຳຖາມໃດບໍ່ເຂົ້າໃຈ ທັກຫາໄດ້ເນາະ. ຍິນດີຕອບໃຫ້ທຸກຄຳຖາມ. ຂອບໃຈຫຼາຍໆທີ່ຮັບຊົມ ແລະກໍຫວັງວ່າທຸກຄົນຈະບໍ່ເຮັດຜິດ. ຂອບໃຈເດີ້.